ມີຄົນຖາມມາວ່າ ສາວພຽວ ຢາກໄປທ່ຽວປະເທດລາວຕ້ອງເຮັດຈັ່ງໃດ? ຢາກຄຸຍຜູ້ສາວລາວ ຢາກໄດ້ເມຍລາວຕ້ອງເຮັດຈັ່ງໃດເນາະ? ຄລິບນີ້ມີຄຳຕອບເນາະ. ກ່ອນອື່ນກະສະບາຍດີພີ່ນ້ອງ ຢູ່ກັບຊ່ອງກິນທ່ຽວກັບສາວລາວເນາະ. ມື້ນີ້ເຮົາກະໄດ້ມີໂອກາດມາຕອບຄຳຖາມນີ້ ກະຄືມີສອງສາມມື້ແຫຼະທີ່ເພິ່ນຖາມມາໂຕນີ້ ກະຄືມີຫຼາຍຄົນຢູ່ຖາມເຂົ້າມາ. ອັນດັບແລກເນາະ ເພິ່ນວ່າຢາກມາທ່ຽວປະເທດລາວຈັ່ງໃດ ກະຄື ກະຫັ້ນແຫຼະ ມັນກໍບໍ່ໄດ້ຍາກຄືກັນກັບເຈົ້າໄປທ່ຽວປະເທດໃດ ປະເທດອື່ນໆຫັ້ນນະ ກໍຄືກັນ ບໍ່ໄດ້ຕ່າງກັນ ກໍຄືຕ້ອງມີພາສະປອດ ຫຼື ໜັງສືເດີນທາງໃຫ້ມັນຖືກຕ້ອງຕາມກົດໝາຍເນາະ ນັ້ນແຫຼະ. ແລ້ວກະຫຍັງກໍ ຢາກມີເມຍລາວ ຢາກໄດ້ຜູ້ສາວລາວ ກໍຄືເຈົ້າກໍຕ້ອງຈີບເອົາແຫຼະເນາະ. ບາງເທື່ອມາຖາມຂ້ອຍ ຂ້ອຍກໍບໍ່ຈັກນຳ ແລ້ວຂ້ອຍບໍ່ແມ່ນແມ່ສືບແມ່ສັກເນາະ ອັນນີ້ເນາະ. ກໍຕ້ອງຈີບເອົາ ຖ້າເຮົາເປັນຜູ້ທີ່ຫຍັງເກາະ ຮັກຄອບຄົວ ໄວ້ເນື້ອເຊື່ອໃຈໄດ້ ເຮົາຊື່ສັດຕໍ່ເຂົາ ຜູ້ຍິງເຂົາກໍບໍ່ໄດ້ປະຕິເສດດອກພີ່ນ້ອງ. ຖ້າເຮົາເປັນຄົນດີນູ້ນນີ້ນັ້ນ ດູແລເຂົາໄດ້ ເຮົາມີການງານທີ່ໝັ້ນຄົງ ທຸກຄົນມັນກໍຕ້ອງຫຍັງເກາະ ຫວັງທີ່ຈະເພິ່ງຜູ້ທີ່ຈະເປັນແຟນ ຫຼື ຊິເປັນຜົວຫັ້ນແຫຼະ. ຖ້າວ່າຜູ້ໃດມີການງານທີ່ໝັ້ນຄົງ ດູແລເຂົາໄດ້ ອັນນີ້ກໍຄືມັນບໍ່ໄດ້ຍາກປານນັ້ນດອກພີ່ນ້ອງເນາະ. ມາ ອັນໂຕທີ່ມາທ່ຽວນີ້ ກໍຄືສາວພຽວວ່າລະ ມີໜັງສືເດີນທາງ ຫຼືວ່າພາສະປອດຫັ້ນແຫຼະ ທີ່ອັນບາງຄົນກໍຫຍັງເກາະ ກໍບັດ 3 ມື້ກໍມີ ແຕ່ບັດ 3 ມື້ນີ້ ຖ້າວ່າເຮົາຂ້າມວຽງຈັນເນາະ ເພິ່ນຈະບໍ່ໃຫ້ອອກຈາກຂອບເຂດວຽງຈັນ ຈະມາຢູ່ໄດ້ແຕ່ຂອບເຂດວຽງຈັນ ຫ້າມອອກໄປໄກ. ຖ້າບັດ 3 ມື້ ຖ້າເປັນພາສະປອດມັນຈະໄປໄດ້ເບິດພີ່ນ້ອງ ຖ້າພາສະປອດ ຫຼື ໜັງສືເດີນທາງນະ ຈະໄປໄດ້ລ່ອງໃຕ້ຈົນລົດເໜືອ. ແລະ ສອງມາ ເພິ່ນວ່າຢາກໄປອັນທ່ຽວປະເທດລາວ ແຕ່ຢ້ານກົງຫຼອນຈັບວ່າຊັ້ນ. ໜຶ່ງເນາະ ອັນດັບແລກ ເປັນຫຍັງກົງຫຼອນເຖິງຈັບເຈົ້າ? ຈຸດປະສົງເຈົ້າມາຫຍັງ? ມາເຮັດງານ ມາທ່ຽວ ມາເພື່ອຫວັງທີ່ຈະມານອນນຳຜູ້ສາວນີ້ ແນ່ນອນ ຖ້າເຈົ້າມາເຮັດຜິດອີ່ຫຍັງສັກກະຢ່າງນະ ຈັບແນ່ນອນ. ຖ້າວ່າເຈົ້າບໍ່ໄດ້ເຮັດຫຍັງຜິດ ເຈົ້າມາທ່ອງທ່ຽວ ມາຕ້ອງການທ່ຽວທຳມະຊາດ ຫຼືວ່າມາຢ້ຽມໝູ່ພວກ ຫຼືວ່າມາຢ້ຽມຜູ້ແຊຜູ້ສາວ ມັນບໍ່ໄດ້ຜິດຫຍັງເນາະພີ່ນ້ອງ. ທີ່ເພິ່ນວ່າ ໂອ້ຍ ໄປບ້ານເຈົ້າຫັ້ນ ກົງຫຼອນຈັບ ກົງຫຼອນຈັບນີ້ ເຈົ້າມາຈຸດປະສົງຫຍັງ? ເຈົ້າມາເພື່ອຈະຫວັງນອນນຳຜູ້ສາວນະ. ບາງເທື່ອຜູ້ສາວເຮືອນຫຼັງນັ້ນຮູ້ວ່າເຈົ້າມາຈຸດປະສົງແບບນີ້ ເຂົາໄປແຈ້ງກົງຫຼອນມາຈັບກະມີ ຫຼືວ່າ ຂ້ອຍໄປຫາຜູ້ສາວ ຜູ້ສາວຂ້ອຍຄຸຍນຳກັນດົນລະ ກະໄດ້. ແຕ່ວ່າກ່ອນທີ່ເຈົ້າຊິມາຫາຜູ້ສາວນີ້ ເຈົ້າຕ້ອງຄຸຍກັບຜູ້ສາວ ຕົກລົງປົງໃຈກັນວ່າ ຂ້ອຍຊິໄປເດີ ຂ້ອຍຕ້ອງເຮັດຫຍັງ ມັນມີກົດມີເກນຫຍັງແດ່ ຕ້ອງຖາມກັນຈົບເຈືອໃຫ້ເຂົ້າໃຈໂຕນີ້ນະ. ຖາມຜູ້ສາວ ຜູ້ສາວນັ້ນເພິ່ນກະຄົນລາວເນາະ ເພິ່ນຈະຮູ້ຈັກຢູ່ແລ້ວ ເພິ່ນຈະບອກວ່າ ມານີ້ ເຈົ້າເຮັດອັນນັ້ນອັນນີ້ ຫຼືວ່າມາບ້ານຂ້ອຍເມືອງຂ້ອຍ ມັນກະມີກົດມີເກນບ້ານເມືອງເນາະພີ່ນ້ອງເນາະ. ເພິ່ນກະມາ ຜູ້ບ່າວມານັ່ງຄຸຍນູ້ນນີ້ນັ້ນ ຢູ່ເຮືອນຢູ່ຊານນີ້ໄດ້ຕອນກາງວັນ ແລະ ຖືວ່າມີແຂກໄປໄທມາເນາະ ໄທກໍອາດຈະເປັນຄືກັນ ແຂກໄປໄທມາ ເພິ່ນກໍຕ້ອງໄປແຈ້ງວ່າ ມີຄົນມາພັກເຊົ່າເຮືອນນີ້ເດີ ໄປແຈ້ງນາຍບ້ານ ແຈ້ງເພື່ອຫຍັງ? ແຈ້ງເພື່ອອີ່ຫຍັງກໍຄຸ້ມຄອງເຈົ້າ ວ່າຖ້າເຈົ້າເປັນເຈັບເປັນອັນອຸ່ນ ເປັນຫັ້ນເປັນນີ້ ເຂົາເຈົ້າຈັ່ງຊິໄດ້ຮັບຮູ້ ເຂົາເຈົ້າຈັ່ງຊິໄດ້ຊ່ວຍເຫຼືອເຈົ້າໄດ້ ອັນນີ້ນະ ແບບນີ້ ມັນບໍ່ໄດ້ເປັນຕາຢ້ານອີ່ຫຍັງດອກພີ່ນ້ອງເອີຍ ມັນບໍ່ໄດ້ຕ່າງຈາກປະເທດໄທ ມັນບໍ່ໄດ້ຢ້ານປານນັ້ນ ຖ້າເຮົາເຂົ້າໃຈພີ່ນ້ອງ. ແລະເປັນຫຍັງສອງມາ ຄືນອນເຮືອນຜູ້ສາວບໍ່ໄດ້ ໂຕນີ້ກໍຄືບໍ່ແມ່ນຜົວເມຍກັນ ເຂົາບໍ່ໃຫ້ນອນ ກໍຄືນັ້ນແຫຼະ ຖ້າວ່າເປັນຜົວເມຍກັນກໍນອນບໍ່ໄດ້ ຖ້າເຈົ້າບໍ່ໄດ້ຈົດທະບຽນຖືກຕ້ອງຕາມກົດໝາຍ ກໍຄືຈົດທະບຽນສົມລົດຫັ້ນນະພີ່ນ້ອງ. ມີ ໂອ້ ຂ້ອຍມີຢູ່ເດີ ທະບຽນສົມລົດຈົດມາຈາກໄທ ອັນນັ້ນກໍໃຊ້ບໍ່ໄດ້ອີກໄດ໋ພີ່ນ້ອງ. ເຈົ້າຈົດໄທແລ້ວ ເຈົ້າຕ້ອງມາຈົດລາວ ກໍຄືຮັບຮູ້ທັງສອງປະເທດ ແລະ ທັງສອງຝ່າຍ ມີທັງລາວ ມີທັງໄທ ຈັ່ງຖືວ່າຖືກຕ້ອງຕາມກົດໝາຍທີ່ແທ້ຈິງ. ເຈົ້າຕ້ອງຢູ່ນຳກັນໄດ້ ຢູ່ເຮືອນນີ້ໄດ້ສະບາຍ ແບບນັ້ນ ສາວພຽວຮູ້ຈັກມາເນາະ ກົດໝາຍແບບນີ້. ຖ້າວ່າເປັນຜົວເມຍກັນກໍຢູ່ໄດ້ກາງວັນ ກໍຄືນູ້ນນີ້ນັ້ນ ແລ້ວກະຖ້າວ່າຜົວເມຍສ່ວນມາກຈະບໍ່ຄ່ອຍມີບັນຫາປານໃດດອກພີ່ນ້ອງ. ຖ້າເຮົາມາດຸໃນບ້ານນູ້ນນັ້ນ ເຂົາຮັບຮູ້ ເຂົາກະອະນຸໂລມໄດ້ຢູ່. ແຕ່ວ່າສ່ວນຫຼາຍທີ່ວ່າເພິ່ນບໍ່ອະນຸໂລມ ກໍຄືເປັນຄູ່ບ່າວສາວນີ້ມາຫາກັນກາງວັນນີ້ ມານັ່ງໂອ້ລົມກັນຢູ່ເຮືອນຢູ່ຊານ ກິນເຂົ້າກິນນ້ຳໄດ້ຢູ່. ຖ້າຄ່ຳມາເຖິງເວລານັ້ນ ເພິ່ນກໍຕ້ອງໃຫ້ໄປນອນບ້ານພັກ ຫຼືໄປນອນໂຮງແຮມຫັ້ນ. ເພາະວ່າເປັນຫຍັງຄືນອນເຮືອນຜູ້ສາວບໍ່ໄດ້ ກໍຄືໜຶ່ງມານະ ມັນເປັນ ຮີດຄອງປະເພນີເຂົາ. ຄົນລາວເຂົາຈະຍັງຖືຮີດຄອງປະເພນີນີ້ຢູ່ ກໍຄືຜິດຜີບ້ານຜີເຮືອນເພິ່ນ ເພາະວ່າເຮືອນຫຼັງນີ້ມີລູກສາວ ແລ້ວກະສອງມາ ມັນຊິເຮັດໃຫ້ເກີດການເສື່ອມເສຍລູກສາວຫັ້ນ ເພາະມີຜູ້ຊາຍມານອນເຮືອນ ມັນຊິເສື່ອມເສຍເນາະ. ໂຕນີ້ຕ້ອງເຂົ້າໃຈຮີດຄອງປະເພນີ ຫຼືວ່າຈາລີດປະເພນີເນາະ ຖ້າຄົນໄທເພິ່ນຟັງບໍ່ເຂົ້າໃຈອັນນີ້. ແລະ ໃນກໍລະນີທີ່ໄປທີ່ກັນດານພີ່ນ້ອງ ທີ່ມັນບໍ່ມີໂຮງແຮມ ຫຼືວ່າບ້ານພັກໃຫ້ພັກຫັ້ນນະ ເພິ່ນອະນຸໂລມໄດ້ຢູ່ ໃຫ້ນອນເຮືອນຜູ້ສາວໄດ້ຢູ່ ແຕ່ວ່າຕ້ອງຢູ່ໃນການດູແລຂອງພໍ່ແມ່ຂອງຜູ້ໃຫຍ່ ຕ້ອງຢູ່ໃນສາຍຕາຂອງຜູ້ໃຫຍ່ຫັ້ນນະ. ເພິ່ນອະນຸໂລມໄດ້ອັນນີ້ນະ ຖ້າວ່າໄປທີ່ບໍ່ມີໂຮງແຮມພັກ ຖ້າໄປ ໂອ້ ເຂົ້າໄປໄກບໍ່ ບ້ານຜູ້ສາວຢູ່ທີ່ກັນດານນະ ເພິ່ນອະນຸໂລມໄດ້ອັນນີ້ນະ ແຕ່ວ່າຈັ່ງຢູ່ໃນຄວາມດູແລຂອງຜູ້ໃຫຍ່ຫັ້ນເນາະ. ມັນບໍ່ໄດ້ຍາກພີ່ນ້ອງ ຖ້າເຮົາເຂົ້າໃຈດີໆລະ. ການທີ່ອັນຫຍັງເກາະ ໂອ້ຍ ຢາກໄດ້ເມຍລາວແຕ່ຢ້ານເຂົາຫຼອກ. ຄົນເຮົາມັນບໍ່ໄດ້ຫຼອກກັນງ່າຍໆປານນັ້ນ ຖ້າເຮົາບໍ່ໄປຖືກຄົນທີ່ເຂົາບໍ່ໄດ້ຫວັງດີກັບເຮົາ ຖ້າໄປຖືກຄົນທີ່ເຂົາບໍ່ໄດ້ຮັກເຮົານະ ຄົນທີ່ເຂົາຫຍັງເກາະ ກໍຄືສາວປິ່ນ ບ່າວນິພົນ ຍົກຕົວຢ່າງໂຕນີ້ມາເລີຍ ສາວປິ່ນ ບ່າວນິພົນ ກໍຄືດັງແຮງ ຄົນຮູ້ຈັກຫຼາຍແຮງ ແລ້ວກໍຫຼາຍໆຄົນ ແລ້ວກໍຄືອັນຫຍັງເກາະ ຊ່ອງສາວດີມຫັ້ນນະ ໃຜກໍຮູ້ຈັກແມ່ນບໍ່ ທີ່ລາວແຕ່ງງານເດ້ ເຂົາເຈົ້າກໍຍັງຢູ່ນຳກັນໄດ້. ກໍຄືຫຼາຍໆຄົນເດ້ ຄົນທີ່ເຂົາບໍ່ໄດ້ອອກສື່ກັບຄົນທີ່ອອກສື່ກໍຫຼາຍຄົນ ທີ່ແບບຄູ່ບ່າວໄທສາວລາວ ເຂົາກໍຢູ່ນຳກັນໄດ້ກໍຫຼາຍຄົນ ເຂົາສົມຫວັງກໍຫຼາຍຄົນພີ່ນ້ອງ. ມັນບໍ່ແມ່ນວ່າມີແຄ່ຫຼອກກັນຢ່າງດຽວ ກໍຄືເຮົາຢ່າໄປເບິ່ງຫຼາຍອັນທີ່ວ່າຫຼອກໆກັນນະ ມັນເຮັດໃຫ້ເຮົາເສຍສຸຂະພາບຈິດ ເຮັດໃຫ້ເຮົາແບບຄິດແຕ່ວ່າ ໂອ້ຍ ຢ້ານເຂົາຫຼອກຈັ່ງຊີ້ເດ້ຫັ້ນນະ. ມັນຈະເຮັດໃຫ້ເຮົາຫັ້ນບໍ່ມີຄວາມໝັ້ນໃຈ ບໍ່ອັນນັ້ນ ບໍ່ກ້າຄຸຍນຳຄົນລາວ. ທີ່ຈິງນະ ຖ້າເຮົາໄປຄຸຍຖືກຄົນທີ່ເຂົາຮັກເຮົາອີ່ຫຼີ ຫຼືເຂົາຈິງໃຈ ມັນກະນັ້ນແຫຼະ ສົມຫວັງຄືເຂົາເຈົ້າຫັ້ນກະຫຼາຍ. ຫັ້ນແຫຼະ ເຮົາກະໄປເບິ່ງຊ່ອງທີ່ເຂົາເຈົ້າມີຄູ່ຜົວເມຍສາວລາວບ່າວໄທນັ້ນກະຫຼາຍ ກະມີ ເຮົາກະໄປເບິ່ງແບບນັ້ນແດ່ ບໍ່ແມ່ນວ່າໄປເບິ່ງແຕ່ຊ່ອງຫຼອກກັນ. ມັນບໍ່ໄດ້ເລວຮ້າຍປານນັ້ນດອກ ຄົນທີ່ສົມຫວັງເຂົາກໍຫຼາຍ ຄູ່ທີ່ເຂົາສົມຫວັງກໍຫຼາຍພີ່ນ້ອງ. ກັບຊ່ອງທີ່ວ່າເພິ່ນຖາມວ່າ ຖ້າວ່າມີພາສະປອດນີ້ໄປໄດ້ຕະຫຼອດ ໃຕ້ຈະລົດເໜືອບໍ່? ໄປໄດ້ເບິດພາສະປອດນີ້ນະ ນອກຈາກໃບ 3 ມື້ ກໍຍັງໃບ 3 ມື້ນີ້ ມັນອອກຈາກຂອບເຂດບໍ່ໄດ້. ສົມມຸດເຈົ້າຂ້າມທາງບຶງການເນາະ ໃກ້ໆບ້ານສາວພຽວນີ້ ເຈົ້າຈະອອກຈາກເຂດຫຍັງເກາະ ແຂວງບໍລິຄຳໄຊ ຫຼືວ່າເມືອງປາກຊັນນີ້ບໍ່ໄດ້ ຈະຢູ່ແຕ່ໃນຫັ້ນ ເຈົ້າໄປໄກບໍ່ໄດ້. ຖ້າເປັນພາສະປອດ ເຈົ້າໄປເລີຍ ເຈົ້າຊິໄປໃສໄປໄດ້ເບິດ ຕັ້ງແຕ່ໃຕ້ຈົນຈະລົດເໜືອ. ເພາະວ່າມີຊ່ອງອ້າຍເລາະຕະຫຼາດຕະຫຼີນະ ມີຄົນມາຖາມລາວ ເປັນຫຍັງເຈົ້າຄືໄປໄດ້ຕະຫຼອດໃຕ້ຈະລົດເໜືອ ເຈົ້າຄືໄປໄດ້ເບິດ? ໄປໄດ້ເບິດຫັ້ນແຫຼ້ວ ລາວວ່າ ກໍບໍ່ໄດ້ໄປຫຍຸ້ງກັບຜູ້ແຊຜູ້ສາວ ກໍໄປໄດ້ເບິດຫັ້ນແຫຼ້ວ ລາວວ່າ ໄປໄດ້ແຕ່ໃຕ້ຈົນຈະລົດເໜືອ. ກໍຄືລາວເວົ້ານະ ບໍ່ໄດ້ໄປຫຍຸ້ງກັບຜູ້ແຊຜູ້ສາວ ໄປໄດ້ເບິດ ມັນບໍ່ໄດ້ແບບວ່າອີ່ຫຍັງເກາະ ຫຍຸ້ງກັບຜູ້ແຊຜູ້ສາວ ກໍຄວາມໝາຍລາວກໍ ມັນກໍຊິມີຫຼາຍຢ່າງຫັ້ນລະ. ຖ້າລາວໄປເພື່ອຈຸດປະສົງເພື່ອໄປຖ່າຍຄລິບ ໄປງານລາວ ເພາະວ່າຊ່ອງແມ່ໂຂງອອນທົວ ກໍຄືຊ່ອງຕະຫຼອນທົວອີ່ຫຍັງນະ ສາວພຽວເຫັນຫຼາຍໆຄົນ ລາວແຮ່ງຂີ່ມໍໄຊ ແຕ່ວ່າ ຕູດ ໄປໝົດທຸກໝ່ອງນີ້ ລາວໄປໄດ້ເບິດ. ເຮົາຕ້ອງເບິ່ງດີໆວ່າຈຸດປະສົງເຮົາຕ້ອງການມາຫຍັງ. ຖ້າມາເລື່ອງຖ່າຍຄລິບເລື່ອງງານນະ ໂອ້ຍ ມັນຊິຍາກຫຍັງ. ຖ້າເຮົາມາເພື່ອທີ່ຈະມານອນນຳຜູ້ສາວນະ ເຂົາຈັບເຈົ້າແທ້ອັນນັ້ນນະ. ຄົນທີ່ມາວ່າ ໂອ້ຍ ໝູ່ຂ້ອຍໄປນະ ບ້ານເຈົ້າຫັ້ນ ຖືກກອງຫຼອນຈັບ. ເຈົ້າມາຫຍັງລະ? ຈຸດປະສົງຕ້ອງຄິດກ່ອນນະວ່າເຈົ້າມາຫຍັງ ຈຸດປະສົງນະ. ຖ້າເຮົາມາເພື່ອທ່ຽວທຳມະຊາດບໍ ມາເພື່ອຊົມບ້ານເມືອງເພິ່ນ ນູ້ນນີ້ນັ້ນ ເຮົາມາຖືກຕ້ອງພ້ອມນະ ມັນບໍ່ໄດ້ເປັນຫຍັງພີ່ນ້ອງ. ກໍໄປເບິ່ງຫຼາຍໆຊ່ອງທີ່ເຂົາມາປະເທດລາວ ເຫັນບໍ່? ໄປໄດ້ເບິດ ຖ່າຍຄລິບຄົບເດືອນ ລາວກໍໄປຕໍ່ພາສະປອດ ລາວກໍກັບມາຖ່າຍອີກ. ທ່ຽວປະເທດລາວນີ້ກໍ ສາວພຽວກໍຍອມຮັບວ່າປະເທດລາວເພິ່ນກໍລ້າຫຼັງປະເທດໄທຫຼາຍປີຢູ່ພີ່ນ້ອງ. ມັນກໍຍັງມີຄວາມຄົງເປັນແບບວ່າຫຍັງເກາະ ຖືຮີດຄອງປະເພນີເກົ່າແກ່ຢູ່ ແລ້ວກະ ມັນອາດຈະບໍ່ຈະເລີນຄືປະເທດໄທດອກ ແຕ່ວ່າມັນກໍມີສະຖານທີ່ທ່ອງທ່ຽວ ກໍຄືທ່ຽວແນວວິຖີພື້ນບ້ານ ໄປເບິ່ງວິຖີຊີວິດຂອງຄົນນະພີ່ນ້ອງ. ກໍຄືຄົນໄທມັກເບິ່ງແມ່ນບໍ່? ອັນນີ້ກໍຄືສາວພຽວກໍຍັງມັກເບິ່ງ ແຕ່ວ່າບ້ານສາວພຽວກໍບໍ່ໄດ້ເປັນແບບກັນດານວິຖີຊີວິດແບບນັ້ນແລ້ວ ມັນກໍຄືເປັນວ່າ ມັນເລີ່ມສະໄໝໃໝ່ຂຶ້ນມາແລ້ວ. ຖ້າຢາກເບິ່ງວິຖີຊີວິດແບບນັ້ນ ກໍຄືມັນຈະມີແບບວ່າໄປສະຖານທີ່ໄກໆກັນດານພີ່ນ້ອງ ມັນຈະເປັນແບບວ່າທີ່ໝ່ອງເຂົາເຈົ້າໄປນະ ສາວພຽວກໍບໍ່ຮູ້ຈັກດອກ ມັນຈະເຂົ້າໄປໄກອີກ ແຕ່ວ່າຄົນກໍມັກເບິ່ງ. ຖ້າເຮົາຢາກມາແບບນັ້ນ ເຮົາກໍມາໄດ້ ກໍຄືມັນກໍມີຢູ່ດອກພີ່ນ້ອງ ໄກພາທ່ຽວນູ້ນນີ້ນັ້ນນະ ແຕ່ໃຫ້ສາວພຽວພາທ່ຽວ ສາວພຽວກໍຍັງບໍ່ໄດ້ເດ້ ສາວພຽວກໍຍັງບໍ່ຮູ້ບ້ານເມືອງເຈົ້າຂອງ ສາວພຽວບໍ່ເຄີຍໄປຄືກັນ ສາວພຽວກໍບໍ່ໄດ້ເຄີຍໄປເນາະ ເພາະວ່າຢູ່ແຕ່ບ້ານແຕ່ເຮືອນ ກໍບໍ່ເຄີຍໄດ້ໄປໃສຫັ້ນແຫຼະ. ເຖິງວ່າເຮົາຈະບໍ່ຈະເລີນ ແຕ່ວ່າຄົນໄທກໍມາຫຼາຍໄດ໋ພີ່ນ້ອງ ປະເທດລາວ ກໍຄືເພິ່ນຢາກມາເບິ່ງວິຖີຊີວິດນີ້ແຫຼະ ເພາະວ່າເພິ່ນກໍຈະເລີນແລ້ວເນາະ ເພິ່ນກໍຢາກຫວນຄືນວິຖີຊີວິດ ກໍຄືມາເບິ່ງປະເທດລາວ ເພິ່ນກໍ ສາວພຽວວ່າປະເທດລາວກໍບໍ່ໄດ້ຕ່າງຈາກປະເທດໄທດອກ ຄືປະເທດໄທສະໄໝກ່ອນນະ ກະມັນກໍບໍ່ໄດ້ຕ່າງກັນ ກໍເຫັນຫຼາຍໆຄົນເພິ່ນມາຖ່າຍ ເພິ່ນກໍນັ້ນແຫຼະ. ເຖິງວ່າມັນຊິເປັນບ້ານນອກ ແຕ່ມັນກະເບິ່ງແລ້ວມັນກະງຽບສະຫງົບດີຢູ່ ມັນກະຫຼາຍແນວເນາະພີ່ນ້ອງ. ຄືສາວພຽວເວົ້າແຫຼະພີ່ນ້ອງ ບໍ່ໄດ້ຫຍຸ້ງຍາກອີ່ຫຍັງ ກະຕາມທີ່ສາວພຽວເວົ້າ ແລ້ວກະນອນເຮືອນບໍ່ໄດ້ ກະຄືເພິ່ນຖືຮີດຄອງປະເພນີແນວນັ້ນແນວນີ້. ຖ້າເຮືອນຫຼັງນັ້ນມີຜູ້ສາວນະ ກໍຄືມັນອັນນັ້ນແຫຼະ ມັນຊິເຮັດໃຫ້ການເສື່ອມເສຍຫັ້ນ ເສື່ອມເສຍ ໄທບ້ານໄທເມືອງເພິ່ນກໍຊິເວົ້າ ເວົ້າງ່າຍໆຊະ. ເຮົາຊິມາກະສອງ ໂຕນັ້ນສອງມາກໍຄືຕ້ອງຄຸຍຜູ້ສາວນະ ໃຫ້ມັນເຂົ້າໃຈ ບໍ່ແມ່ນວ່າຫຍັງເກາະ ຄຸຍສອງສາມຄຳມາຫາເຂົານັ້ນ ເລື່ອງນີ້ເວົ້າໃຫ້ຟັງ ຄຸຍສອງສາມມາຫາສາວ ມາຫາຜູ້ສາວຫັ້ນ ມັນຊິສ່ຽງຫຼາຍໆຢ່າງ ກໍຄືມີເລື່ອງນີ້ມາເວົ້າສູ່ຟັງ ກໍຄືໜຸ່ມໄທນີ້ແຫຼະຄຸຍກັບຜູ້ສາວລາວ ກໍຄື ອັນນີ້ນະບໍ່ແມ່ນສອງສາມຄຳເດ້ພີ່ນ້ອງ ຄຸຍດົນແລ້ວໄດ໋ ແຕ່ວ່າສາວລາວນະບໍ່ໄດ້ຮັກລາວຈິງດອກ ກໍຄືຫຼອກ ຕົວະໃຫ້ຊື້ຕູ້ເຢັນ ຕົວະຊື້ຫັ້ນຊື້ນີ້ໃຫ້ຢູ່ເລື້ອຍ ແຕ່ວ່າເພິ່ນວ່າຊິມາຫາ ສາວລາວຫັ້ນກໍມາ ໃຫ້ມາພີ່ນ້ອງ ມາແລ້ວກະມາຫາເຮືອນເຂົານະ ຮູ້ຈັກບໍ່ ສາວລາວຄົນນັ້ນກໍຄືມີຜົວເປັນກອງຫຼອນນະ ກອງຫຼອນ ຄົນໄທ ບາງເທື່ອຄົນໄທພາກກາງເພິ່ນຊິຟັງບໍ່ອອກ ກໍຄືແບບວ່າຕຳຫຼວດບ້ານຫັ້ນນະ ກອງຫຼອນນະ ກໍຄືຄົນໄທກໍຈະເອີ້ນເປັນຕຳຫຼວດບ້ານຫັ້ນນະ ກໍຄືດູແລບ້ານໃນເຂດນັ້ນ ກໍຄືໃຫ້ຄວາມສະຫງົບຫັ້ນລະ. ລາວມີຜົວເປັນກອງຫຼອນ ແລ້ວໜຸ່ມໄທຄົນນັ້ນມາ ແລ້ວກໍມາຕິດກັບເຂົາອີກເທື່ອໜຶ່ງ ກໍຄືບອກໃຫ້ຜົວລາວນະ ມາຕົວະ ມາຫຍັງເກາະ ມາລີດໄຖເອົາເງິນລາວ ລາວມີຜົວເປັນກອງຫຼອນ. ຜູ້ນັ້ນກໍມາເຮືອນນີ້ ກໍຄິດວ່າຜູ້ສາວກໍອະນຸຍາດໃຫ້ມາ ກໍມາພີ່ນ້ອງ ມາແລ້ວກໍ ລາວກໍໄປບອກ ລາວວ່າ ຈັກຈັ່ງໃດ ສາວພຽວກໍຈຳບໍ່ໄດ້ເນາະ ບອກຜົວລາວແຫຼະ ປະມານນັ້ນ ໂທຫາກັນຈັ່ງໃດບໍ່ຮູ້ແຫຼະ ໃຫ້ມາເອົາເງິນລາວຫັ້ນ. ເຂົາເຈົ້າຈະມີວິທີພີ່ນ້ອງ ມີວິທີເວົ້າສາລະພັດວ່າ ເຈົ້າມາແນວນັ້ນແນວນີ້ ຜິດນັ້ນຜິດນີ້ ເວົ້າເອົາເງິນເຈົ້ານະ. ເຂົາເຈົ້າກໍເອົາເງິນນີ້ກໍບໍ່ໄດ້ມີແບບວ່າອີ່ຫຍັງເກາະ ຕາຍໂຕໄດ້ວ່າ ຕ້ອງເທົ່ານີ້ເທົ່ານີ້ນະ ບໍ່ໄດ້ ເຂົາຢາກເວົ້າເອົາເທົ່າໃດເຂົາກໍເວົ້າໄດ້ພີ່ນ້ອງ. ເຮົາຕ້ອງເບິ່ງດີໆໂຕນີ້ແຫຼະ. ຂະໜາດຄຸຍກັນດົນແລ້ວ ເຂົາກໍຍັງຕິດກັບ ແບບວ່າກໍຄືຍົວະໃຫ້ລາວມາເຮືອນຫັ້ນ ມາເອົາເງິນລາວຫັ້ນຫຼາຍໝື່ນເຕີບພີ່ນ້ອງເອີຍ ມັນບໍ່ໄດ້ວ່າພັນສອງພັນໄດ໋ ຫຼາຍໝື່ນເຕີບ. ນັ້ນແຫຼະ ເຮົາກໍຕ້ອງເບິ່ງດີໆພີ່ນ້ອງເອີຍ ຊິຄຸຍໃຜກໍ ຄຸຍດົນກໍບໍ່ໄດ້ໝາຍຄວາມວ່າເຮົາຊິໄວ້ໃຈເຂົາໄດ້. ບໍ່ແມ່ນວ່າຄຸຍສອງສາມຄຳກໍຊິໄວ້ໃຈເຂົາໄດ້ ຂະໜາດຄຸຍດົນຍັງໄວ້ໃຈບໍ່ໄດ້ ຄຸຍສອງສາມຄຳແລ້ວ ເຈົ້າຢ່າໄປເຊື່ອວ່າ ອຸ້ຍ ບາງຄົນເນາະ ມາຄອມເມັນ ຂ້ອຍຢາກໄປທ່ຽວບ້ານເຈົ້າເດ ໄປກິນຝີມືເຈົ້າເດ ນູ້ນນີ້ນັ້ນ. ເຂົ້າມາແລ້ວແບບນີ້ນະ ກໍຄືຖ້າເຈົ້າຫຍັງເກາະ ຢາກໄປບ້ານໄປເຮືອນເຂົາງ່າຍ ແບບນີ້ນະ ແຮ່ງຊິສ່ຽງທີ່ຈະຖືກຫຼອກ ຖ້າຈະໄປຖືກຄົນທີ່ຈະຫຼອກເຈົ້ານະ ເຊັດປະກອງດອງເຈົ້ານະ. ເຂົາກໍຊິຍົວະ ໂອ້ຍ ມານະແມ່ ຍົວະ ບາງເທື່ອກໍຕົວະເອົາເງິນນູ້ນນີ້ນັ້ນ ມັນກໍຫຼາຍແນວ ມານະແມ່ ບາງເທື່ອກໍມາຕິດກັບເຂົາຄືຈັ່ງຊັ້ນຫັ້ນລະ. ບາງເທື່ອກໍໄປຄຸຍກັບກອງຫຼອນກໍໄດ້ຕົວະ ຊຸບຊິບກັນ ແລ້ວກໍຫຍັງເກາະ ໃຫ້ກອງຫຼອນມາຫາເລື່ອງເວົ້າເອົາເງິນລະ ແລ້ວກໍໄປແບ່ງກັນກໍມີ. ມັນກໍຊິຫຍັງ ມັນຊິອຶດບໍ່ຄຳຕົວະ ແມ່ນບໍ່ພີ່ນ້ອງ? ແຕ່ສາວພຽວ ທີ່ເວົ້ານີ້ກະບໍ່ໄດ້ວ່າເປັນທຸກຄົນເນາະພີ່ນ້ອງເນາະ ກໍຄືເວົ້າໃຫ້ຟັງເປັນອຸທາຫອນ ແຕ່ບາງຄົນເພິ່ນກະມາ ເພິ່ນກະໂຊກດີ ຫຼືວ່າສົມຫວັງກະຫຼາຍພີ່ນ້ອງເອີຍ. ເຮົາຢ່າໄປມອງແຄ່ວ່າດ້ານລົບ ດ້ານຫຼອກກັນນູ້ນນີ້ນັ້ນ ມັນກະຄົນບໍ່ຫຼອກກະຫຼາຍ ຄົນຫຼອກກະມີທຸກຄົນເນາະ ບໍ່ແມ່ນວ່າແຄ່ຊາວລາວດອກ. ຄືສາວພຽວເວົ້າຫັ້ນແຫຼະ ທຸກປະເທດ ປະເທດໃດມັນກໍຄືກັນເບິດ ມີທັງຄົນດີ ມີທັງຄົນບໍ່ດີພີ່ນ້ອງ ຫັ້ນແຫຼະ. ມັນບໍ່ແມ່ນວ່າ ໂອ້ຍ ຢາກມາແຕ່ຢ້ານກອງຫຼອນ ຖ້າເຮົາ ຈຸດປະສົງເຮົາມາແບບວ່າແບບໃດຫັ້ນນະ ຖ້າເຮົາມາຖືກຕ້ອງ ມາອີ່ຫຍັງ ມັນບໍ່ໄດ້ເປັນຫຍັງພີ່ນ້ອງ. ຫັ້ນແຫຼະພີ່ນ້ອງ ທັງໝົດທັງມວນກັນນັ້ນແຫຼະ ຖ້າວ່າເຮົາຢ້ານອັນເຂົາຫຼອກເຮົາ ເຮົາກໍຕ້ອງ ມັນກໍສຳຄັນທີ່ຄົນທີ່ເຈົ້າຄຸຍຫັ້ນ ເຈົ້າກໍຕ້ອງເບິ່ງດີໆ ມັນບໍ່ແມ່ນວ່າຊິຫຼອກໝົດທຸກຄົນດອກ ສຳຄັນຄົນທີ່ເຈົ້າຄຸຍນະ ມັນເປັນຄົນແບບໃດເນາະ ເຮົາກໍຕ້ອງເບິ່ງພິຈາລະນາເອົາພີ່ນ້ອງ ບໍ່ແມ່ນວ່າຊິຢ້ານເຂົາຫຼອກຢ່າງດຽວ ມັນກໍບໍ່ແມ່ນ. ຫັ້ນແຫຼະພີ່ນ້ອງ ສາວພຽວກໍເວົ້າສູ່ກັນຟັງເນາະ ນູ້ນນີ້ນັ້ນ ກໍຄືມີຫຍັງກໍມາແຊມາແບ່ງປັນກັນເນາະພີ່ນ້ອງ. ສາວພຽວກໍເວົ້າອອກມາກໍເພື່ອຈຸດປະສົງ ແລ້ວກໍຫວັງດີຕໍ່ທຸກໆທ່ານທີ່ເຂົ້າມາຕິດຕາມຮັບຊົມສາວພຽວຫັ້ນແຫຼະ. ຖ້າວ່າໃຜມາຟັງຄລິບສາວພຽວຕະຫຼອດ ຈະຮູ້ຈັກວ່າສາວພຽວຈະເປັນຄົນເວົ້າທີ່ຕົງໄປຕົງມາເນາະ. ຖ້າວ່າຫຍັງກໍຄິດຈັ່ງໃດກໍເວົ້າໄປຈັ່ງຊັ້ນເນາະ ກໍຄືສາວພຽວຈະເປັນຄົນເວົ້າຕົງ. ຖ້າວ່າຄລິບນີ້ຜິດພາດປະການໃດ ຫຼືວ່າເວົ້າບໍ່ເຂົ້າຫູໃຜ ຫຼືວ່າບໍ່ຖືກໃຈໃຜ ກໍຂໍໂທດຂໍອະໄພເນາະພີ່ນ້ອງເນາະ. ຫັ້ນແຫຼະ ເຮົາກໍມີຫຍັງກໍມາແບ່ງປັນ ຮັກກັນຄືພີ່ຄືນ້ອງເນາະ ປະເທດລາວປະເທດໄທກໍບ້ານພີ່ເມືອງນ້ອງກັນຄືເກົ່າ. ກໍຄືສ່ວນຫຼາຍກໍຄລິບຄົນລາວກໍຄືໄດ້ຍ້ອນເອື້ອຍອ້າຍຄົນໄທເພິ່ນມາສະໜັບສະໜູນ ແລ້ວກໍເພິ່ນກໍມາເບິ່ງໃຫ້ ກໍຄື 80% ເລີຍລະ ກໍຄືຄົນໄທເນາະ ທີ່ເພິ່ນສະໜັບສະໜູນອ້າຍນ້ອງຄົນລາວເຮົານັ້ນແຫຼະ. ເອົ້າ ພີ່ນ້ອງເອີຍ ໃຜເຂົ້າມາໃໝ່ກໍຝາກຊ່ອງນ້ອຍໆບ້ານໆເດີຈ້າພີ່ນ້ອງ ກົດຕິດຕາມ ແລະ ຢ່າລືມກົດກະດິ່ງເພື່ອແຈ້ງເຕືອນຄລິບໃໝ່ໆ. ຂໍຂອບຄຸນຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມກັນນຳພີ່ນ້ອງເນາະ. ພົບກັນໃໝ່ຄລິບໜ້າ ສະບາຍດີ.